ວັນທີ 23 ພຶດສະພາ 2025 ຜ່ານມານີ້, ກອງບັນຊາການ ປກສ ແຂວງຫົວພັນ ປະກາດນາຍຕຳຫຼວດຮັບອຸດໜູນບຳນານຂຶ້ນ ຢູ່ທີ່ຫ້ອງປະຊຸມນ້ອຍກອງບັນຊາການ, ເປັນກຽດເຂົ້າຮ່ວມຂອງສະຫາຍ ພົນຈັດຕະວາ ເພັດສອນ ອິນສຸພັນ ຫົວໜ້າກອງບັນຊາການ ປກສ ແຂວງຫົວພັນ, ມີພາກສ່ວນກ່ຽວຂ້ອງ ຕະຫຼອດຮອດພະນັກງານຮັບອຸດໜູນບຳນານເຂົ້າຮ່ວມ. ພັນໂທ ວົງພັນ ແກ້ວເພັງຄຳ ຫົວໜ້າຫ້ອງການເມືອງ ປກສ ແຂວງ ຂຶ້ນຜ່ານຂໍ້ຕົກລົງສະບັບເລກທີ 702/ປກສ ລົງວັນທີ 1 ເມສາ 2025 ວ່າດ້ວຍການອະນຸມັດໃຫ້ນາຍຕຳຫຼວດພັກການຮັບອຸດໜູນບຳນານຈຳນວນເກົ້າສະຫາຍ ທີ່ຂຶ້ນກັບກອງບັນຊາການ ປກສ ແຂວງຫົວພັນ ຄື: ໜຶ່ງ ສະຫາຍພັນຕີ ອິນພອນ ມູນບຸນມີ ຫົວໜ້າ ປກສ ກຸ່ມ, ພັນໂທ ບຸນ ຄຳມູນໄມ ຫົວໜ້າ ປກສ ກຸ່ມ, ພັນໂທ ວົງທອງ ທຳມະວົງສາ ຫົວໜ້າພະແນກ, ພັນໂທ ໂພນທອງ ແກ້ວອິນຕາງ ຫົວໜ້າ ປກສ ເມືອງ, ພັນໂທ ພາວ ຊຽງທອງເພັງ ຫົວໜ້າພະແນກ, ພັນໂທ ວຽງພອນ ເພັດລາທັນ ຫົວໜ້າກອງຮ້ອຍ, ພັນໂທ ສີພອນ ເຢຍໄຊທໍ ຫົວໜ້າພະແນກ, ພັນໂທ ວຽງພັນ ບຸນມີໄຊ ຫົວໜ້າພະແນກ, ພັນໂທ ໄມວອນ ຮຸງທະຈັກ ຫົວໜ້າພະແນກ. ຈາກນັ້ນ ສະຫາຍ ພົນຈັດຕະວາ ເພັດສອນ ອິນສຸພັນ ຫົວໜ້າກອງບັນຊາການ ປກສ ແຂວງຫົວພັນ ຍັງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບບັນດາສະຫາຍທີ່ປະກອບສ່ວນສົມທົບສະຕິປັນຍາເຂົ້າໃນວຽກງານປ້ອງກັນຄວາມສະຫງົບໃນໄລຍະທີ່ຜ່ານມາ. ບັນດາສະຫາຍທີ່ໄດ້ຮັບບຳນານໃນຄັ້ງນີ້ ຈົ່ງສືບຕໍ່ເປັນທີ່ປຶກສາໃຫ້ແກ່ກຳລັງປ້ອງກັນຄວາມສະຫງົບແຂວງຫົວພັນ, ອຳນາດການປົກຄອງທ້ອງຖິ່ນ ແລະ ຮາກຖານ, ສຶກສາອົບຮົມການເມືອງແນວຄິດໃຫ້ແກ່ພໍ່ແມ່ປະຊາຊົນ ຮັບຮູ້ເຊື່ອມຊຶມຕໍ່ແນວທາງນະໂຍບາຍຂອງພາກລັດ, ເວົ້າລວມເວົ້າສະເພາະ ແມ່ນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງຫົວພັນ ໃຫ້ນັບມື້ມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍຂຶ້ນເທື່ອລະກ້າວ. ພັກມີບຸນຄຸນສຸດແສນໃຫຍ່ຫຼວງ, ປະຊາຊົນລາວທັງປວງ ຕ່າງກໍເທີດທູນບູຊາ, ປຽບເໝືອນທວນໄຟ ສະຫວ່າງເຍືອງທາງນຳພາ.